ສະບາຍດີທຸກຄົນ ເຮົາຊິມາເບິ່ງບັນຍາກາດເນາະ. ເອົ້າ ອີເມວຊິວ່າມີໃນນີ້ເດີພີ່ນ້ອງເນາະ ບັນຍາກາດນ້ຳຕົກຫຼີຜີເດີພີ່ນ້ອງເນາະ. ມາຮອດປັບກໍເຫັນກະຕູບນ້ອຍຈັ່ງວ່າມັນເປັນຕາຮັກແທ້. ອີເມວກໍມີສອງໂຕພີ່ນ້ອງ ແຕ່ເຮົາກໍໄດ້ຍ່າງຜ່ານອີກປະຕູໜຶ່ງມາອັນນີ້. ເຂົ້າໃນນີ້ພີ່ນ້ອງເສຍເງິນຕັ້ງ 250,000 ເດີພີ່ນ້ອງ ຢ່າຄິດເດີບໍ່ໄດ້ເສຍເງິນເດີພີ່ນ້ອງເນາະ. ແຕ່ເຂົ້າໝ່ອງນີ້ເສຍເງິນ. ເບິ່ງຂ້ອຍຍ່າງສອງຄົນພຸ້ນນີ້ ເຂົາຄິດວ່າຝຣັ່ງບໍ? ມັນແມ່ນຝຣັ່ງທີ່ເຈ້ຂ້ອຍນີ້ ເຈ້ຜູ້ນຳທາງພາທ່ຽວເນາະ ເຈ້ພອຍກັບເສຍແຫຼເພິ່ນເນາະ. ນີ້ຄູ່ຮັກເພິ່ນເນາະ ເພິ່ນກໍແອັກຊັນເນາະ. ຂ້ອຍລະຄິດວ່າຝຣັ່ງ ເຫັນຜົມແດງໆເນາະ ແທ້ໆກໍຄົນບ້ານເຮົາເອງນີ້ແຫຼະ ຄົນບ້ານທາງລາວເຮົາເອງນີ້ແຫຼະ. ນີ້ແຫຼະຜູ້ຈ້າງໂຊເຟີລົດພານຳທ່ຽວ ກໍໄດ້ຈ້າງຜູ້ຂ້າມາທ່ຽວ ກໍຜູ້ນີ້ແຫຼະເນາະ. ເພິ່ນໃຈດີພີ່ນ້ອງ ເຖິງເພິ່ນເສຍແຫຼ ເຈ້ພອຍເພິ່ນກໍໃຈດີເດ້ພີ່ນ້ອງເນາະ. ເພິ່ນກໍຈ້າງລົດຈ້າງລາພາພີ່ນ້ອງເພິ່ນມາທ່ຽວ ແລ້ວເຮົາກໍມານຳ ກໍເລີຍເຂົ້ານຳເພິ່ນພີ່ນ້ອງ ຄົນລະ ເພິ່ນຖາມວ່າເທົ່າໃດ ຍ່າງໃນນີ້ບໍ? ໂອ້ ຍ່າງໃນນີ້ 250,000 ເດີ ຂ້ອຍວ່າ. ແຕ່ວ່າຂີ່ສະລິງອະ ພຸ້ນ ຂີ່ສະລິງຢູ່ເທິງນີ້ເນາະ 700,000 ເດີພີ່ນ້ອງເນາະ. ຢ່າຄິດວ່າບໍ່ໄດ້ເສຍເງິນເດີພີ່ນ້ອງ ເສຍເງິນເດີພີ່ນ້ອງເນາະ. ຍ່າງຊື່ໆສ່ຳນີ້ກໍຍັງເສຍເງິນ ແຕ່ວ່ານ້ຳຕົກນີ້ສວຍຫຼູອະລັງການພີ່ນ້ອງ. ຜູ້ໃດວ່າບໍ່ເຄີຍມາກໍມາເບິ່ງຄລິບຂ້ອຍນີ້ພີ່ນ້ອງເນາະ ມາເບິ່ງຄລິບ ຝາກກົດໄລກົດຕິດຕາມແດ່ ທາງຢູທູບກໍໄດ້ ທາງຕິກຕັອກກໍໄດ້ ທາງເຟສກໍໄດ້ເນາະ ບ່າວຊ້າງລົດຕູ້ເນາະ ທາງເຟສ ທາງອັນນັ້ນ ຢູທູບກໍບ່າວຊ້າງລົດຕູ້. ແຕ່ນ້ຳຕົກສວຍຫຼູອະລັງການພີ່ນ້ອງ ໜ້າມາເບິ່ງ ໜ້າມາທ່ຽວທີ່ສຸດຂອງລາວໃຕ້ພີ່ນ້ອງ. ໂອ້ຍ ຈະແມ່ນມ່ວນ ມາແລ້ວປະທັບຫູປະທັບຕາ ປະທັບໃຈພີ່ນ້ອງ. ຖືວ່າໄດ້ມາແບບຊົມວິວສົມບູນແບບພີ່ນ້ອງ ເປັນຕາຮັກເປັນຕາແພງ.